ສະບາຍດີພໍ່ແມ່ພີ່ນ້ອງສູ່ຜູ້ສູ່ຄົນເນາະ ມາແຕ່ງຢູ່ຄົວກິນນຳກັນພີ່ນ້ອງເອີຍ. ຍາມມື້ເຊົ້າ ສາວນຸ້ຍກໍຕື່ນແຕ່ເຊົ້າ ບໍ່ໄດ້ມາໜຶ້ງເຂົ້າ ມາລ້າງໜ້າ ອີ່ແມ່ລາວໜຶ້ງແລ້ວ. ແມ່ຍ່າໜຶ້ງເຂົ້າໃຫ້ກິນສາວນຸ້ຍ. ໄດ້ຫຍັງແລ້ວມື້ນີ້ເຮົາ ໄດ້ສົ້ມເນື້ອ ແມ່ນບໍ່? ສົ້ມເນື້ອ ສົ້ມເນື້ອນ້ອງຊາຍ ສົ້ມງົວ ນ້ອງຊາຍຝາກມາແຕ່ກຸງເທບພີ່ນ້ອງຄັບ. ແລ້ວກະທອດປາໝຶກແຫ້ງ ແລ້ວກະທອດອັນພວກອັນຫຍັງ ໝູແດດດຽວ ເນື້ອແດດດຽວ ແລ້ວກະແຈ່ວ ນີ້ແຫຼະ ສ່ຳນີ້ແຫຼະພີ່ນ້ອງເອີຍ. ບໍ່ມີຫຍັງຫຼາຍດອກ ບ້ານເຮົາ ກິນສ່ຳນີ້ ໂອ້ ກິນສ່ຳນີ້ກໍວ່າແຊບແລ້ວນະເນາະ. ນີ້ແຫຼະ ກະນີ້ກໍໃນຄົວພີ່ນ້ອງເອີຍ ຄົວບ້ານບ່າວກ້ອງ ຕູ້ເຢັນກະເພເລີຍເດ້. ອັນນີ້ກໍບ່ອນເກັບກັບເຂົ້າກັບນ້ຳ ນີ້ກໍຕູ້ເຢັນ ຕູ້ເຢັນ ຈັກເຢັນບໍ່ເຢັນເລີຍ ເຊົາເຢັນແລ້ວແຫຼະ ຕູ້ເຢັນກໍໄດ້. ອັນນີ້ສົ້ມເນາະ ສົ້ມອັນເນື້ອ ສົ້ມເນື້ອກັບ ອັນເນື້ອຫຼືໝູນີ້ເຖົ້າ? ເນື້ອ ເນື້ອມັນຕິນີ້. ອິໂນໂມໂຕະຫຼາຍແທ້ວະ. ມັນກໍແຊບ ສົ່ງໄປໃຫ້ ມັນຕ້ອງເຕີມເຄັມອີກຈັກໜ່ອຍ. ອັນນີ້ຄັນເດັດ ເຕີມເຄັມເຕີມຫວານອີກຈັກໜ່ອຍເນາະ. ເຕີມເຄັມ ເຕີມເກືອຈັກໜ່ອຍ ສົ້ມເດ້. ແນວໃດ? ສົ້ມເນື້ອຄັ້ນບໍ່ໄດ້ເດ້ນີ້. ເນື້ອຄັ້ນບໍ່ໄດ້. ອັນນີ້ບ້ານເຮົາ ອັນນີ້ເຮັດແບບບ້ານເຮົາແຊບ ອັນນີ້ຜົງຊູລົດຫຼາຍໆ ແຕ່ທາງໄທເຂົາເຈົ້າກິນຫວານເຄັມໜ້ອຍໜຶ່ງ. ຈັ່ງໃດມາຮອດບ້ານແລ້ວ? ຮະ? ຈັ່ງໃດມາຮອດບ້ານແລ້ວ? ມີແຮງ. ອັນນີ້ກໍລູກຊາຍຫຼ້າ ກົບຢາງ ກົບຢາງຂອງພໍ່ກ້າເດ້ນະ. ໂອ້ຍ ມາຮອດບ້ານຮອດເມືອງແລ້ວພີ່ນ້ອງເອີຍ. ມີແຕ່ດູຖ່າຍນະ. ດູຖ່າຍແລ້ວພໍ່ກ້ອງຫາເງິນເດ້. ນັ້ນກໍໃນເຮືອນບ່າວກ້ອງພີ່ນ້ອງເອີຍ ມືດຕື້ໆຢູ່ໃນເຮືອນກໍໄດ້. ໂອ້ຍ ຝົນຊິຕົກ ຄືຝົນຊິຕົກແລ້ວບ້ານເຮົາຄັບພີ່ນ້ອງເອີຍ. ນີ້ເຫຼືອແຕ່ໃນຄົວນີ້ແຫຼະ ເຮືອນບ່າວກ້ອງກໍໄດ້ ຕ້ອງເຮັດໃໝ່ ໃນຄົວໃນຫຍັງເຮັດໃໝ່ເບິດ. ຫາເງິນໄດ້ຈັກໜ່ອຍກໍພີ່ນ້ອງ ແຕ່ວ່າບ້ານເຮົາມັນບໍ່ມີຫຍັງຫາ ງຽບຫຼາຍບ້ານເຮົາ. ຈຸ້ມຄາແລັດ ຈຸ້ມຄາແລັດ ຈຸ້ມຄາແລັດ. ອັນນີ້ກໍພໍຄົນໄທໄດ໋ນີ້ພີ່ນ້ອງເອີຍ. ອີຫຍັງເລີຍນີ້? ກູດອື່ນເລີດໂລດ. ນ້ຳຜັກມາອີກແມ່. ໂອ້ຍ ເປັນອີຫຍັງ? ມັນໄຫຼລົງຄໍເຂົານະ. ໂອ້ຍ ບ່າວຄົນງາມ ເຮັດແນວໃດເດ້ນະຫຳເນາະ? ໄປລ້າງຕິລະ. ໄປລ້າງພໍ່ກ້ອງແດ່ເດີ ລ້າງໄດ້ບໍ່? ໃສ່ບໍ່ໄດ້. ຄິດຮອດບ້ານແລ້ວບັດນີ້. ອັນນີ້ຢາກເມືອບ້ານເພິ່ນແລ້ວເດ້. ໄດ້ສົ່ງລົດຕູ້ມາ ຝາກລົດຕູ້ມາເດີ. ອັນນີ້ກໍຫຼານຊາຍ. ມຶງບໍ່ໄດ້ໄປໂຮງຮຽນບໍ່ຫາມື້ນີ້? ອອກແລ້ວ. ມຶງອ່ານໜັງສືໄດ້ບໍ່? ມຶງອອກໄວຕາເສະ. ຮະ? ສະບາຍດີພໍ່ແມ່ພີ່ນ້ອງແດ່ເລັວນີ້. ແມ່ນບໍ່? ສະບາຍດີຄັບ ຈັ່ງຊີ້. ເອົາໃໝ່ ໃຫ້ດີໆ. ມັນຫຼ່ຽມຫຼາຍເດ້ພີ່ນ້ອງເອີຍ. ອັນນີ້ກໍໝູນ້ອງ ໝູນ້ອງບ່າວກ້ອງເນາະ ໝູອູດ ມາແຕ່ຝັ່ງໄທ ໂຕດຽວນີ້ແຫຼະ ບໍ່ມີໝູ່ມັນ ໂຕຜູ້ ຄືຫຼັງຫັກນີ້ແຫຼະພີ່ນ້ອງເອີຍ. ບັນຍາກາດບ້ານເຮົາ ອັນນີ້ກໍເຮືອນທີ່ບ່າວກ້ອງຢູ່ຕັ້ງແຕ່ນ້ອຍໆພຸ້ນລະ. ງົວຄວາຍກໍເບິ່ງແລ້ວພີ່ນ້ອງເອີຍ ທຳມະຊາດບ້ານເຮົາ ສ່ຳນີ້ແຫຼະ ຢູ່ບ້ານເຮົາທີ່ເຕີມແຕ່ງກະທັນສະໄໝ ກໍຄືເຮືອນຊານກໍກໍ່ອິດກໍ່ຫຍັງນະພີ່ນ້ອງເອີຍ. ອັນນີ້ຄອກເປັດຢູ່ຫຼັງເຮືອນ ທີ່ບ່າວກ້ອງບໍ່ຫຼາຍເນາະ ທີ່ໜ້ອຍດຽວນະ. ອັນນີ້ກໍເປັດ ເປັດນ້ອຍເນາະ ເປັດນ້ອຍ ຫຼາຍໂຕເຕີບເດີພີ່ນ້ອງ ເປັດກໍໄດ້ 10 ກວ່າໂຕ ເອີຍ 10 ໂຕ 10 ກວ່າໂຕເນາະ ຫຼາຍເຕີບເດ້. ເບິ່ງບັນຍາກາດຍາມມື້ເຊົ້າເນາະພີ່ນ້ອງເນາະ ຜູ້ເຖົ້າເພິ່ນກໍມານັ່ງ ອັນນະໂພດ ອັນນະ ຄົນບໍ່ເຄີຍໄປເຄີຍມາ ຄ່າເຮືອບໍ່ໄດ້ຂີ່ ກໍຍັງເສຍເງິນ 100 ບາດ. ໃຫຍ່ ອັນນີ້ພໍ່ໃຫຍ່ ເຈົ້າຄິດຮອດແມ່ໃຫຍ່ບໍ່ພໍ່ໃຫຍ່? ຄິດຮອດຢູ່ຫັ້ນແຫຼະ. ຮະ? ຄິດຮອດຢູ່. ຄິດຮອດແລ້ວ. ເຈົ້າຄືໄດ້ແຂນສ້ອຍເສັ້ນໃຫຍ່ແທ້? ໂອ້ຍ ກໍສ້ອຍລາວ. ເຈົ້າບໍ່ຢ້ານເຂົາລັກບໍ່? ເຈົ້ານອນຫຼັບລະວັງດີໆເດີ. ບັກແລ້ວເດ້ ມັນມາ ມັນດຶງອອກໄດ້ບັກແລ້ວ ເຂົາຊິລັກ ເຂົາຊິປຸ້ນ. ແມ່ນຄວາມລາວ ຫາໃສ່ບ້ານເຮົາ ເດັກນ້ອຍຕິດຢາຫຼາຍໆນີ້. ຫິວເຂົ້າແລ້ວບໍ່ແມ່? ບຸນນີ້ແຫຼະຈະໄດ້ເກັບເມຍ. ເກັບໄວ້ດີໆ. ແຈັກເອີຍ ກິນເຂົ້າແລ້ວບໍ່ນີ້? ກິນແລ້ວເດ້. ກິນກັບຫຍັງ? ຕົ້ມຫົວປາ. ຕົ້ມຫົວປານະ. ກິນແລ້ວກູກໍປົວໃນອັນນີ້ ຂອງນ້ອງກູນີ້ມື້ນີ້. ໂອ້ ມີແຫວນນຳບັດດຽວນີ້. ໂອ້ ເສັດແທ້ໆແນວນີ້ ໃສ່ທັງສ້ອຍທັງແຫວນ. ໂອ້ຍ ບອກໂພດໄປຊື້. ໂພດຊື້ໃຫ້. ເອີ ມັນຊື້ແລ້ວ ເງິນມັນເຫຼືອແລ້ວມັນກໍໄປຊື້. ມັນກໍໄປເທີນນັ້ນແດ່ ຂອງແມ່ໃຫຍ່ຫຼານ. ສ້ອຍເກົ່າລາວ. ເອີ ເຮັດຈັ່ງໃດຊັ້ນ ມີພໍ່ຄົນດຽວແລ້ວບັດຕອນນີ້. ກູເທີນຕະກີ້ມັນບັດບໍ່ແພງ. 22,000 ອັນນັ້ນ 50 ຕັງນະ. ດຽວນີ້ແຕະບໍ່ໄດ້ເລີຍ 50,000 ດຽວນີ້ເປີນເລີຍ 50,000 ປາຍເລີຍ. ບໍ່ມີກະຊື້ໃສ່ດອກ ສ້ອຍທອງຄືໝູ່ນີ້ແພງໂພດ. ແພງ. ເກັບເງິນໄວ້ຊື້ກິນດີກວ່າ ໃຫ້ຊື້ທອງມາໃສ່ໜ້ອຍເນາະ. ເຮົາບໍ່ໄດ້ມີໃສ່ທອງກໍບໍ່ໂກ້ໄດ້ເນາະ ເນາະ. ບໍ່ແຫຼະ ບໍ່ໂກ້ແຫຼະ. ນີ້ກູຍັງຢາກໃຫ້ເຂົາເອົາໄປຂາຍ. ນັ້ນ ວ່າຂາຍແບ່ງຂ້ອຍນຳເດີ ເອົາມາຫຼິ້ນບຸນນີ້ ໄປຂາຍ ເອົາຫຼິ້ນບຸນ. ກູຂີ້ຄ້ານຮັກສາເດ້ ກູວ່າ. ການຮັກສານີ້ແຫຼະ. ຮຽນຫຼາຍລູກເມຍ ຈັ່ງບໍ່ຢາກແຕ່ງແລ້ວກໍເມຍ. ແມ່ນ ແມ່ນລາວ ວ່າມີສົມບັດ ຄົນລະເລີກໄວ້. ພໍໄດ້ກິນຢາໄປຂາຍ ມີແນວຄັກແນວຄາ. ບໍ່ມີແຫຼະ ເບິດແລ້ວ. ເຊົາ ຢ່າໄປຫາເຮັດໄດ໋. ໂອ້ຍ ຢ່າໄປ ເອົາເງິນໄປຝາກທະນາຄານໄວ້. ເອົາໃຫ້ທະນາຄານໄດ້ນະ. ເອີ ໃຫ້ທະນາຄານ. ກິນດອກເບ້ຍເນາະ. ເອີ ປີໜຶ່ງ ໂອ້ຍ ປີໜຶ່ງ 10,000 ກໍຈັກບາດ 10,000 ກັບ 10,000 ກໍ 2,000. ເອີ ປີໜຶ່ງເບິດເທົ່ານັ້ນແຫຼະ. ມັນກໍຍັງໃຫ້ໄດ້ເດ້ນະ. 2 ບາດ. ດີກວ່າມັນບໍ່ປົງເດ້ຫັ້ນເນາະ. ເອົາເຂົ້າຫັ້ນໄວ້ມັນປົງເດ້. ປົງເດ້. ກິນດອກເບ້ຍເລັກນ້ອຍໆ. ຊິໄດ້ລ້ານນະເດ້ຫັ້ນເນາະ ຂາຍ. ຮະ? 50,000 ກໍໄມ່ຂາຍກັນ. ເພາະສະນັ້ນແຫຼະ ມັນກໍຫຼຸດລົງມາອີກ ເຈົ້າມາໃສ່ແລ້ວກໍ ກໍມັນກໍຫຼຸດລົງອີກເນາະ. ເອີ ມັນກໍຫຼຸດລົງໂລດ. ຂຶ້ນຢູ່ ເຈົ້າຫຼຸດລົງ. ນີ້ແຫຼະພີ່ນ້ອງເອີຍ ບັນຍາກາດຍາມມື້ເຊົ້າບ້ານເຮົາ. ມື້ຄືນໜາວໆ ໜາວ ມື້ຄືນນີ້ໜາວໆ ຕອນຄ່ຳບໍ່ຮ້ອນ. ໂອ້ຍ ມັນຄ່ຳຮ້ອນນະ ອີໝ້ວຍແປ້ມັນຂຶ້ນນອນ. ຄົນຊິເຈັບຊິປ່ວຍເຂົ້າແລ້ວແນວນີ້. ໂອ້ ຖະໜົນຫົນທາງຍັງບໍ່ໄດ້ເຮັດທາງຄືບ້ານເຂົາເຈົ້າເດີພີ່ນ້ອງເດີ. ຍັງບໍ່ມີຄອນກຣີດ. ຫຼາຍໆບ້ານເຂົາເຈົ້າເທຄອນກຣີດແລ້ວເດ້. ເທແລ້ວ. ມັນຈະຂາວເຂົ້າໄປໃນດົງ. ເຂົາເທເລີຍ. ແຕ່ບ້ານ ບ້ານຕາແພເຮົາປາຕີ້ກັນຫຼາຍໆ. ມີເງິນຢູ່ກໍ ບໍ່ມີເງິນໝູນວຽນຄືແຕ່ກ່ອນ. ຄົນໄທຄົນຫຍັງກໍບໍ່ຄ່ອຍໄດ້ມາຄືແຕ່ກີ້. ໂອ້ຍ ໄດ້ເຮັດແລ້ວບາດນີ້ ຄັນໄປງ່າຍມາງ່າຍເນາະ ພໍ່ໃຫຍ່ເນາະ. ຄົນມາສັນຈອນບ້ານເຮົາ ທ່ຽວໄປທ່ຽວມາກໍໄດ້ເງິນແລ້ວ ຊຸມື້ນີ້ຕິບໍ່ໄດ້. ອັນນັ້ນຖ້າປະຊຸມມັນພໍໄດ້ກໍຍັງບໍ່ໄດ້ແລ້ວນະ ເຂົາເຈົ້າແຮ່ງບ້ານໃຫຍ່. ແຕ່ວ່າກໍດີແຫຼະ ຢູ່ແບບງຽບໆແບບນີ້ແຫຼະເນາະ ເນາະ. ບາງ ງຽບປານນັ້ນແຫຼະ. ດຽວນີ້ແຮ່ງງຽບແຮງ. ບ້ານເຂົາເຈົ້າ ບ່ອນທີ່ຈະເລີນ ເຂົາເຈົ້າພາກັນເລັ່ງຫາເງິນຫາຄຳເດ້ ຫາຊື້ທີ່ຢູ່ທີ່ເຊົາເດ້. ແມ່ນບໍ່ພໍ່ໃຫຍ່? ເຮັດເຂົ້າກິນເຂົ້າເບິດລະຫັ້ນເອີຍ. ເອົາ ພີ່ນ້ອງຄັບ ປະມານນີ້ເດີ ພີ່ນ້ອງເດີ. ນີ້ກໍເຮືອນນ້າບ່າວເນາະ.